ຫ້າມລົດບັນທຸກໜັກທຸກປະເພດ, ລົດເມ ແລະ ລົດຕູ້ ທີ່ມີຄວາມສູງເກີນ 2.80 ແມັດ ຜ່ານເສັ້ນທາງພູເກົ້າຫຼັກ, ເລີ່ມວັນທີ 1 ກຸມພາ 2026. ວັນທີ 26 ມັງກອນ 2026 ບໍລິສັດພັດທະນາສາມຫຼ່ຽມເສດຖະກິດຄົບວົງຈອນຈຳກັດຜູ້ດຽວ ອອກແຈ້ງການສືບຕໍ່ປິດການສັນຈອນລົດບັນທຸກທຸກປະເພດ ທີ່ຈະຜ່ານເສັ້ນທາງຫຼວງແຫ່ງຊາດເລກທີ 22 ເມືອງກາສີ ແຂວງວຽງຈັນ ຫາເມືອງນານ ແຂວງຫຼວງພະບາງ ພູເກົ້າຫຼັກ. ສຳລັບຜູ້ທີ່ນຳໃຊ້ເສັ້ນທາງເລກທີ 22 ພູເກົ້າຫຼັກ ແຕ່ສາມແຍກບ້ານວຽງແກ້ວ ເມືອງກາສີ ແຂວງວຽງຈັນ ໄປຫາທາງແຍກບ້ານປົ່ງດົງ ເມືອງນານ ແຂວງຫຼວງພະບາງວ່າ ປັດຈຸບັນ ເນື່ອງຈາກວ່າເສັ້ນທາງດັ່ງກ່າວແມ່ນໄດ້ມີການກໍ່ສ້າງ ແລະ ປູຢາງຍັງບໍ່ທັນສຳເລັດ, ດັ່ງນັ້ນ ທາງບໍລິສັດຈຶ່ງມີຄວາມຈຳເປັນໃນການປິດເສັ້ນທາງ ບໍ່ໃຫ້ລົດບັນທຸກໜັກທຸກປະເພດ, ລົດເມ ແລະ ລົດຕູ້ ທີ່ມີຄວາມສູງເກີນ 2.80 ແມັດຜ່ານ, ເລີ່ມແຕ່ວັນທີ 1 ກຸມພາ 2026 ເປັນຕົ້ນໄປ. ສ່ວນວັນເວລາທີ່ຈະເປີດໃຫ້ສັນຈອນ ແມ່ນຈະແຈ້ງຕື່ມພາຍຫຼັງ. ໝາຍເຫດ, ສ່ວນລົດນ້ອຍແມ່ນສັນຈອນໄປມາໄດ້ປົກກະຕິ.